ໂອ້ ເພິ່ນແກະໝາກຂາມຂາຍເດ້ນີ້ ໂດຍ ພີ່ນ້ອງ ໂດຍ ໂດຍ ປາດໂທ້ ແກະໝາກຂາມສົ້ມ ເອົາໄປຂາຍ. ອັນນີ້ຍັງສຸກບໍ່ຫຼາຍປານໃດ ພີ່ນ້ອງ ປະມານອາທິດໜ້າໜ້າຈະເບິດ. ເອົາ ຊ່ຳນັ້ນເປັນຫຍັງ. ລຸງເພິ່ນກໍຢູ່ກັບຫຼານຜູ້ນີ້ແຫຼະ ພີ່ນ້ອງ ຫຼານສຸດທີ່ຮັກສຸດທີ່ແພງນີ້ແຫຼະ. ແມ່ນບໍ່ຫຳ? ຄັນເພິ່ນບໍ່ແພງ ເພິ່ນບໍ່ມາຢູ່ນຳເດ້ນີ້. ໂອ້ຍ ປານແລະບໍ່ໄດ້ປະບໍ່ໄດ້ຖິ້ມແລ້ວລູກເອີຍ. ໄປທາງໃດກໍໄປນຳ. ນະ ຄັນວ່າໃຫ້ລຸງຫາເອງຫັ້ນແລ້ວລູກເອີຍ. ໝົດປີນີ້ກໍຊ່ຳນີ້ແລ້ວ ໄດ້ຢູທູບອັນນີ້ແຫຼະຄືເກົ່າແລ້ວ. ເອີ ຢ້ານໄດ້ຢູທູບນີ້ຄືເກົ່າເນາະ. ເອົາ ຈັກຊິຂາຍຫຍັງ ຈັກຈະນັ້ນ ຂ້ອຍອຸກຢູ່. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າ ເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ປົກກະຕິບ່າວນົງຈະຖ່າຍເຮືອນລຸງດອນ ເອົາລົງຊ່ອງບ່າວນົງໃບບຸນ ແຕ່ມື້ນີ້ລອງເອົາລົງຊ່ອງໃຫຍ່ກ່ອນ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະມາຫາລຸງດອນນັ້ນແຫຼະ ພໍ່ແມ່ພີ່ນ້ອງ ກະຫຼັງຈາກທີ່ເພິ່ນໄດ້ປຸກເຮືອນມາແລ້ວປະມານສີ່ມື້ນີ້ແຫຼະເນາະ ສີ່ມື້ແລ້ວກະເລີຍມາຖາມອີກເທື່ອໜຶ່ງ ຄວາມຄືບໜ້າຂອງເຮືອນເພິ່ນກະຍັງຄືເກົ່າ ພໍ່ແມ່ພີ່ນ້ອງນະ ຍັງຄືເກົ່າ ຍັງບໍ່ມີການຊ່ວຍເຫຼືອເຂົ້າມາເດີ ພໍ່ແມ່ພີ່ນ້ອງນະ. ຊ່ວງນີ້ກະລຸງດອນເພິ່ນກະໄດ້ແຕ່ນັ່ງລໍຄອຍ ລອຍຄໍ ແຕ່ວ່າເພິ່ນກະໄດ້ຍົກໄດ້ຍໍເບິດແລ້ວແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າເຫັນຜ້າໄມ້ເຮ້ຍເພິ່ນກະຍັງຄົບຢູ່ ພໍ່ແມ່ພີ່ນ້ອງ ແຕ່ວ່າເສັ້ນນີ້ກະຄືວ່າຫັກແຫຼະລຸງດອນ. ເອີ ຫັກແລ້ວ ເພິ່ນຊິເຮັດໄມ້ ໄມ້ ໄມ້ເສົາດັງນະບໍ່? ໂດຍ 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 ໂດຍ. ໂອ້ ຄືຫັກນີ້? ໂອ້ຍ ຂ້ອຍວ່າ ອັນນັ້ນລູກເອີຍ ກູເອົາເງິນຫັ້ນແລ້ວໃຫ້ເດ້ ຕອນເຂົາວ່າ 200,000 ຫັ້ນເດ້. ເອີ 230,000 ເພິ່ນໃຫ້ ເບິ່ງວ່າປີກໆປາກໆ ເພິ່ນຝາກໃຫ້. ໂອ້ ຢາມຫັ້ນບ້າ ແລ້ວເຂົາຢາເຂົາຕົນທີ່ເຂົາຢາວ່າຢາ. ນັ້ນແຫຼະ ມັນກໍເລີຍຫັກເລີຍເນາະ. ເອີ ກໍເລີຍຊິບໍ່ມີໄມ້ໃສ່ບັດນີ້. ເຮືອນຄູຫອມບໍ່? ເອີ ໄປ. ໂອ້ ເພິ່ນແກະໝາກຂາມຂາຍເດ້ນີ້ ໂດຍ ພີ່ນ້ອງ ໂດຍ ໂດຍ ປາດໂທ້ ແກະໝາກຂາມສົ້ມ ເອົາໄປຂາຍ. ອັນນີ້ຍັງສຸກບໍ່ຫຼາຍປານໃດ ພີ່ນ້ອງ ປະມານອາທິດໜ້າໜ້າຈະເບິດ. ເອົາ ຊ່ຳນັ້ນເປັນຫຍັງ? ເອີ ເອົາດອກ ມັນສຸກບໍ່ຄັກບໍ່? ໂອ້ຍ ມັນຕິດແນ່ ເຫີມໆນະ. ບໍ່ຫຼາຍດອກລູກ ໄປຂາຍໂລດ ເຂົາເອົາຢູ່ດອກ. ເອົາໄປໂລດ ເອົາໄປໂລດ. ໃຜຊິບໍ່ຊື້? ເອີ ເອົາໄປນຳໄອ້ເຕົານີ້. ເອົາເຕົາສອງເຕົາຫັ້ນ. ຢ່າຈະ ຢ້ານຍັງຜູ້ໃດຊິຈັບເດ້ ອາມເອີຍ. ຄົນຕົວເອງ ບ້ານຕົວເອງ ໄປແລ້ວ. ພຸ້ນ ບັກນ້ອຍໆນະ ຍັງກ້າ. ໄປໂລດ ຫາມໄປໂລດ. ໂອ້ ປາອັນນັ້ນລຶງ ອັນນັ້ນຈະງູຫັ້ນລະເຕົາເອີຍ. ຫັ້ນນະ ຍັງເຂົ້າຄາບໃຫ້ພໍ່ເຖົ້າໄປອີກ. ມື້ໃດເຈົ້າຊິໃຫຍ່ເດ້ ຫຳເອີຍ. ເອີ ແລ້ວແຫຼະ ແບບນີ້ ເຈົ້າຍັງອາຍ ເຈົ້າຍັງບໍ່ກ້າ. ຄົນຄືຊ່າງແບບນີ້ຮະ. ໄປເປັນໝູ່ກັນໄປ. ໄປໂລດ. ໃຜຊິຕິໃຫ້ລາວບໍ່ຕິດອກ. ຄົນບ້ານດຽວກັນ. ເພິ່ນເອົາ ເອົາຢູ່ດອກຫັ້ນນະ. ຢ່າ ເອີ ບໍ່ຂາຍກໍບໍ່ເປັນຫຍັງ ເອົາໄວ້ຢູ່ເທິງເຮືອນພຸ້ນ. ບໍ່ຫານ ເອີ ບໍ່ຫານຕາຍ. ບໍ່ເອົາໄປບໍ່ໄດ້ ຄັນນີ້ລາວຍັງໄດ້ 20 30 ບໍ່ຈະເນາະ ມັນຊິຕົກແລ້ວຮະ. ເອົາເຕົາ ໂອ້ຍ ມຶງຢ່າທະລຶ່ງຫຼາຍເຕົາເອີຍ. ບໍ່ຢາກໄປແລ້ວ ຂຶ້ນໄວ້ໂລດ. ຄັນມຶງບໍ່ຫານ ມຶງບໍ່ອັນນັ້ນໄດ໋. ບໍ່ແພ້ບັກເຕົານ້ອຍໆຮະ. ມຶງເປັນອາຍມັນເລີຍ ມຶງຍັງຢ້ານຫັ້ນ ຢ່າຊະ. ບໍ່ ແນວນີ້ແຫຼະ ຄັນ ນ້ອງຍັງບໍ່ກ້າ. ນ້ອງຍັງບໍ່ຫານ. ນ້ອງຍັງບໍ່ເຄີຍຜ່ານປະສົບການ. ໂອ້ຍ ຍັງອາຍຢູ່ ອາຍຢູ່. ເຂົາກໍເອົາຄືກັນ. ເອົາຢູ່ດອກເນາະ. ໂອ້ ແກະໄດ້ເປັນຄຸໜຶ່ງບໍ່? ເອີ ແກະໄດ້ຄຸໜຶ່ງ ປະມານນັ້ນ 20 ພັນເນາະ. 20 ພັນ ຊ່ຳນີ້ ແບບຊ່ຳນີ້ຮະ 20 ພັນ. ໂອ້ ເຂົາຫັ້ນໄດ້ 20 30. ໂອ້ຍ ຍັງບໍ່ໄດ້ຂາຍ ຫຼານກໍບໍ່ກ້າໄປຂາຍອີກ ມະຂາມກະ ເຕົາບາເບີກໍບໍ່ກ້າໄປຂາຍໃຫ້ລຸງ. ຊິໄດ້ກິນຫຍັງ? ຊິໄດ້ກິນຫຍັງບາດນີ້? ເຈົ້າຄາແຕ່ອາຍນັ້ນແຫຼະ. ເບິ່ງແດ່ ອ້າຍເພິ່ນຍັງບໍ່ມີອາຍ ຂາຍຕະຫຼອດ. ຂາຍຫຍັງອ້າຍ? ອ້າຍຈັ່ງໃດ ຂາຍສາລີ. ໂອ້ ຂາຍສາລີ. ຂາຍສາລີ ເອີ ຂາຍເຂົ້າໂພດ. ຖົງລະ 10 ຖົງລະ 20 ພຸ້ນແຫຼະເນາະ. ຝັກລະ 5000. ໂອ້ ຝັກລະ 5000 ສອງຝັກກະ 10 ພັນ. ເອີ ໂອ້ຍ ລາວໄປເລາະຂາຍມັນກໍໝົດ. ແລ້ວເຂົາຊື້ມາເປັນສອບເນາະ. ເອົາມາເວົ້າເລື່ອງເຮືອນເຈົ້າຕໍ່ບາດນີ້. ໂອ້ຍ ເຮັດຈັ່ງໃດລະບາດນີ້ ຊິໄດ້ຢູ່ຊິໄດ້ນອນ? ເອົາ ໂອ້ຍ ບໍ່ໄດ້ນອນດອກລາວ. ເອີ ແບບນີ້ຫັ້ນ ຂ້ອຍ ໂອ້ ຮະ ຄືຊິບໍ່ໄດ້ນອນແລ້ວເນາະ. ແບບນີ້ຫັ້ນ. ຕໍ່ໄປພີ່ນ້ອງ ຄັນໄດ້ເທິງຍັງລຸ່ມ ໄດ້ລຸ່ມຍັງເທິງອີກ. ຄັນໄດ້ ຄັນແລ້ວໂຕນີ້ກໍຊິເອົາອີກແລ້ວ. ໂດຍ. ໄມ້ແປ້ນອີກ. ໂດຍ. ແປ້ນປູພື້ນ ໄມ້ກາຍທັງເທິງອີກ ພີ່ນ້ອງ. ໂອ້ ຍັງເຫຼືອຫຼາຍ. ໂອ້ໂຫ ລູກເອີຍ. ປາດໂທ້ ລຸງດອນກໍເບິດປັນຍາຊິເຮັດ. ເບິດປັນຍາ ໄປຈັກແນວວ່າ ຄັນວ່າໄດ້ຕັ້ງຂຶ້ນແລ້ວນັ້ນ ປຸກໄດ້ ແຕ່ຍັງຄ້າງອີກ. ແນມຍັງບໍ່ເຫັນເລີຍ. ຄັນວ່າມີເງິນມີທອງ ເອີ ຫາຊື້ໄມ້ໃຫ້ເຂົາເຮັດໃຫ້ ເອີ ບໍ່ຍາກລູກເອີຍ ເທົ່າດຽວ. ໂອ້ ປາດໂທ້ ພີ່ນ້ອງ ແຕ່ວ່າກໍຍັງບໍ່ແລ້ວເທື່ອໄປພີ່ນ້ອງ ເພາະວ່າ ບໍ່ແລ້ວແທ້ນີ້ ບໍ່ມີເງິນສັ່ງ. ອັນນີ້ກະເງິນທີ່ພໍ່ແມ່ພີ່ນ້ອງເພິ່ນຊ່ອຍມານັ້ນແຫຼະ ຈັ່ງໄດ້ສ່ຳນີ້. ຫຼັງຈາກນັ້ນກະ ຈັກຊິຂາຍຫຍັງ ຈັກຊິເຮັດແນວໃດ ຈັກຊິຊື້ຫຍັງ ຈັກຊິຂາຍຫຍັງເນາະ. ຈົນປັນຍາເລີຍ. ນັ້ນແຫຼະ ໝູ່ມາຖາມ ເຮັດຈັ່ງໃດເດ້ ຈັ່ງຊິໄດ້ ໂອ້ ເຮັດຈັ່ງໃດແຫຼະ ຢູ່ໃນນີ້ແຫຼະ. ຄົນໃນບ້ານນີ້ເຂົາກໍຖາມເນາະ. ໂດຍ ໂດຍ ໂດຍ. ເອີ ວ່າຄັນໄດ້ເທິງກໍຍັງລຸ່ມອີກເດ້ ແປນອີກ. ເອີໆ ໂອ້ຍ ວ່າ ໄປຈົນປັນຍາເລີຍ ໄປຈັກແນວວ່າ. ນີ້ກໍຄືເຮືອນເກົ່າເພິ່ນນັ້ນແຫຼະ ໄປພີ່ນ້ອງ ເຮືອນຫຼັງເກົ່າເພິ່ນ. ປາດໂທ້ ຄັນຊື້ກໍໄມ້ເສັ້ນກໍຕ້ອງໄປຊື້ມາເປັນສຳເລັດຮູບເລີຍ ພີ່ນ້ອງ. ໂດຍ. ແຕ່ສັ່ງໃຫ້ເຂົາເຮັດຈັ່ງໃດ ເຂົາກະຍືດຍາດ ມັນຍືດຍາດ ຖ້າໃຫ້ເຂົາເຮັດໃຫ້ ສັ່ງມາໂລດ. ເອີ ກໍຈັ່ງນັ້ນໄດ້ດອກ. ບໍ່ລຸກ ຕົງກໍບອກ 5 ແມັດ. ເອົາ ປູແປນຫັ້ນນະ. ໄມ້ເສັ້ນຕົງນະ 5 ແມັດ. ໂດຍ. ໂອ້ ໄດ້ໄມ້ຕົງກໍຍັງແປນອີກ. ໄດ້ໄມ້ຕົງກໍຍັງແປນ. ໂອ້ຍ ນະ ໄປພີ່ນ້ອງ ເອົ້າ ຈັ່ງໃດກະ ບ່າວນົງກະບໍ່ຊ່າງວ່າ ຈັ່ງໃດກະເປັນກຳລັງໃຈໃຫ້. ວ່າບໍ່ຢາກໃຫ້ວ່ານຳລູກນຳຫຼານ. ຖ້າຜູ້ໃດຢາກມີຈິດໃຈສັດທາ ຢາກຊ່ອຍລຸງດອນກະ ໂດຍ. ລວບລວມສົມທົບມາໄດ້ ໄປພີ່ນ້ອງ ເພາະວ່າຕອນນີ້ເພິ່ນກະມີແຕ່ຕັ້ງໄວ້ຊື່ໆ ວ່າຊັ້ນເຖາະ. ໂດຍ. ຕັ້ງໄວ້ຊື່ໆ ຕອນນີ້ ຖືວ່າບໍ່ໄດ້ເຮັດຫຍັງ ບໍ່ໄດ້ ມັນບໍ່ມີໄມ້ ມັນບໍ່ມີເງິນ ບັນຫາ. ບໍ່ມີເງິນຊື້ໄມ້. ບັນຫາຄືບໍ່ມີເງິນນີ້ແຫຼະ. ໂອ້ຍ ຈັກຈະຫາຂາຍກັນ. ແກະມະຂາມຂາຍກໍພໍສ່ຳນັ້ນເນາະ. ເອົາ ໂອ້ ລູກ 20 ພັນ ເຂົາເອົາ ເຂົາວ່າໄດ້ 20 30 ນະບ່າວເອີຍ ໄປຂາຍ ຂ້ອຍໄປໄດ້ 20 ພັນ. ໂອ້ ໂອ້ ເຂົາວ່າ ຂ້ອຍຢາກຢ່າຢູ່ບ່າວ ໝູ່ຄືວ່າໄດ້ 20 30 ພັນ ເຮົາໄປຂາຍໄປໄດ້ 20 ພັນຄູ່ໜຶ່ງຫັ້ນ. ສວດໆ ໂອ້ຍ ຫາກກະຢ່າມັນ ພໍໄດ້ຫຼານຊື້ກິນ ຊິວ່າແນວໃດ. ພໍໄດ້ຊື້ໝາກພິກໄປນົວລະຢ່າມັນ ສ່ຳໃດກໍເອົາມັນ. ເບິ່ງບັກເຕົາມາໄປຂາຍນະ ຈັກຊິໄດ້ຫຼາຍນະ. ຫຼາຍກວ່າ 10 ອີກແລ້ວ. ກວ່າຢູ່ດອກ ໂລໜຶ່ງ 7000. 20000 20000 ບໍ່ຫຳ? ຮອດບໍ່ 20000? ຂອງເຈົ້າມັນດິບນຳບໍ່? ເຂົາກໍເລີຍລົດລາຄາລົງ. ບໍ່ນາ ດິບແນ່ ມາຫາມັນ ສົມມຸດວ່າທາງຫົວມັນຫັ້ນດິບ ທາງກົ້ນມັນພັດ ສຸກ. ສຸກນະ ມັນເຮົາປົນກັນຫັ້ນບໍ່ເປັນຫຍັງດອກ ເຂົາເອົາຢູ່. ໂອ້ ມັນບໍ່ກ້າໄປ ໝໍນີ້ຮະ ຫຼານຊາຍບໍ່ກ້າໄປ. ຫຼານຍັງອາຍຢູ່. ລຸງເພິ່ນກໍຢູ່ກັບຫຼານຜູ້ນີ້ແຫຼະ ພີ່ນ້ອງ ຫຼານສຸດທີ່ຮັກສຸດທີ່ແພງນີ້ແຫຼະ. ແມ່ນບໍ່ຫຳ? ຄັນເພິ່ນບໍ່ແພງ ເພິ່ນບໍ່ມາຢູ່ນຳເດ້ນີ້. ໂອ້ຍ ໄປແລ້ວບໍ່ໄດ້ປະບໍ່ໄດ້ຖິ້ມແລ້ວລູກເອີຍ. ໄປທາງໃດກໍໄປນຳ ຢາກເມືອຫາແມ່ແດ່ ຢາກໄປຫາພໍ່ເຖົ້າແດ່. ໃຈຮະ. ແລ້ວພໍ່ເຖົ້າໄດ້ເຮືອນ ຈັ່ງມາຢູ່ນຳພໍ່ເຖົ້າເດີ. ນີ້ ບໍ່ເຊື່ອອີກ. ບໍ່ເຊື່ອລະວະ ຕົດຊະອີກ. ສະແດງວ່າໂອເຄເນາະ. ໂຕ ຫຼານນ້ອຍ ເພິ່ນກໍໄດ້ຢູ່ ຄົນຢູ່ກັບທ່ານຜູ້ອາຍຫັ້ນລົງຄາວດຽວ ເຂົາຈະເມືອແລ້ວ. ໂອ້ ບໍ່ມ່ວນເນາະ. ເຂົາວ່າບໍ່ມ່ວນ ພໍ່ເຖົ້າເອີຍ ເຄີຍຢູ່ແລ້ວ ມັນປົກກະຕິ ເພາະວ່າໄປໃສມັນກໍໄປຫາຫຼິ້ນແດ່. ອາຍໃຫຍ່ຊື່ໆ ບໍ່ຫານ ຄັນມາກໍບໍ່ໄດ້ລົງຄັນເຮືອນ. ໂອ້. ອາຍຜູ້ນີ້ ມີແຕ່ຢາກເມືອລູກດຽວ ຄືລູກນັ້ນແຫຼະ. ຄັນຢູ່ບ້ານກໍຊິຢູ່ແຕ່ໃນເຮືອນບໍ່ຈັກເນາະ. ມີແຕ່ໃນເຮືອນກໍຫຼິ້ນຢູ່ ຖ້າບ່ອນເຂົາເຄີຍຫຼິ້ນນະ. ຄັນມາຢູ່ໃນນີ້ ໂອ້ຍ ກໍວ່າໄປຫຼິ້ນດີກວ່າລູກເອີຍ ຢ່າຢູ່ແຕ່ໃນເຮືອນ ບໍ່ ໃນຫັ້ນແລ້ວ. ເອົ້າ ເປັນຈັ່ງໃດຄືແບກມາຄືນ? ຫັ້ນໆໆ. ແລງພຸ້ນແລ້ວ ຈັ່ງຊິໄດ້ຂາຍຮະ. ໄດ້ບໍ່? ອໍ ເຈົ້າ ຊ່ຳນັ້ນວ່າຄືເຊົ້ານີ້ ຮະ. ຖືວ່າຫຼາຍຢູ່. ເຮັດຫຼາຍໆຖົງກໍຫ້ວຍ ຫາຖົງກໍໄດ້ແລ້ວແສນໜຶ່ງ. ມັນກະເທີນຫັ້ນນະ. ຄັນວ່າກໍພໍໄດ້ ເຮົາຫາເລືອກ ອັນນີ້ຫາເລືອກເອົາໂຕສຸກໂຕບໍ່ສຸກ. ໂອ້. ຄັນເຮົາບັກລົງໃຫ້ມັນເສຍຕິ ໂຕຍັງບໍ່ທັນສຸກ. ຢ້ານຈຸແຕ່ທາງໃຕ້ມາ ຈະເຂົ້າມາຊື້ໄດ້ໂລ 10000 ໂລ 15 ເຂົາກໍເຮັດຂຶ້ນຫັ້ນນະ. ອັນນີ້ຄົນບ້ານເຮົາເອງເຂົາຊື້ ເຂົາກໍກິນຄືກັນ ເຂົາຊື້ໂລ 7000 ເຂົາໄປສົ່ງເມືອງຊົນ. ເອົາ ໄປພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ. ມາເບິ່ງບັນຍາກາດເຮືອນລຸງດອນນີ້ແຫຼະ. ໂອ້ ເອົາໄດ້ຫຼານເອີຍ ຂ້ອຍກູຈົນແລ້ວຫຼານເອີຍ ຈົນປັນຍາ. ຈົນປັນຍາແລ້ວລຸງດອນເພິ່ນວ່າ. ຄັນວ່າໃຫ້ລຸງຫາເອງຫັ້ນແລ້ວລູກເອີຍ. ໝົດປີນີ້ກໍຊ່ຳນີ້ແລ້ວ ໄດ້ຢູທູບອັນນີ້ແຫຼະຄືເກົ່າແລ້ວ. ເອີ ຢ້ານໄດ້ຢູທູບນີ້ຄືເກົ່າເນາະ. ເອົາ ຈັກຊິຂາຍຫຍັງ ຈັກຈະນັ້ນ ຂ້ອຍອຸກຢູ່. ໂຕ ໄປພີ່ນ້ອງ ຖືວ່າໃຫຍ່ຄັກຢູ່ເພິ່ນເຮັດກະ ຕ່າງແຕ່ວ່າເພິ່ນຍັງບໍ່ມີເງິນບໍ່ມີຄຳ. ໂອ້ຍ ພາວະນາໃຫ້ຖືກເລກນີ້ເຖາະ. ໂອ້ຍ ແຕ່ວ່າອີກພໍ່ແມ່ ເຫັນລູກທຸກ 400 ລ້ານກີບ ຊິມາຊ່ອຍຢູ່ດອກອາລຸງ. ເອີ ລູກເອີຍ ນັ້ນນີ້ນັ້ນນັ້ນ ຊິອອກສອງໂຕສາມໂຕກໍຄືນັ້ນລະຫວາ. ໄດ້ມາຊ່ອຍລຸງເພິ່ນ ໂຕ ເນາະ ຄືວ່າແຫຼະ. ຮະ ເປັນຈັ່ງໃດກະຝາກເປັນກຳລັງໃຈເພິ່ນແດ່ ໄປພີ່ນ້ອງ. ລຸງເພິ່ນກະຢູ່ສອງຄົນກັບຫຼານນ້ອຍນີ້ແລ້ວ ຕໍ່ໄປຊິຢູ່ໃນກະຕ໊ອບນີ້ຄືເກົ່າແລ້ວບາດນີ້. ໄປຈັກແນວເຮັດ ໄປຈັກແນວຫາລູກເອີຍ ໄປຈັກແນວເຊາະ. ນີ້ກະຊິຈົບພຽງເທົ່ານີ້ກ່ອນເດີ ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ເພິ່ນເອົາໃຫ້.